ຕອນນີ້ພໍ່ລ່າມ ນີ້ກໍພໍ່ລ່າມກະກຽມປ້ອນໄຂ່ເຈົ້າບ່າວເຈົ້າສາວ ຕາມຮີດຄອງປະເວນີ ຮີດ 10 ຄອງ 14 ເພິ່ນວ່າຮີດນີ້ຄອງຈຽງ ເພາະວ່າພໍ່ລ່າມກໍກະກຽມໄຂ່ ແມ່ລ່າມກໍກະກຽມນ້ຳເນາະ ກຽມປ້ອນໃຫ້ເຈົ້າບ່າວເຈົ້າສາວ. ຈະເປັນຈັ່ງໃດ ເຮົາຈະໄປເບິ່ງນຳກັນວ່າເພິ່ນເຮັດແບບໃດ ຕາມຮີດຕາມຄອງມີແບບໃດ. ເຮົາຈະພາພີ່ນ້ອງ ແລະ FC ໄປເບິ່ງນຳກັນວ່າພໍ່ລ່າມເພິ່ນຈະເຮັດພິທີໃດ ແລ້ວກໍປ້ອນໄຂ່ແບບໃດ ເຮົາຈະໄປເບິ່ງນຳກັນເລີຍ. ພໍ່ລ່າມເພິ່ນປາກເຂົາໄດ້ເນາະ ສ່ວນຫຼາຍມັນຢູ່ເບິ່ງແຕ່ກ້ອງ ປ້ອນເຂົາເຕັມປາກເລີຍເນາະ. ປ້ອນສຽງດັງ ເປັນຜູ້ດອງມາແລ້ວເນາະ ປ້ອນສຽງດັງໂລດ ປ້ອນເຂົາເຕັມເນາະ ເຂົາບໍ່ຖືກ ອັນນີ້ກໍເນາະ. ສະນັ້ນກໍຂໍອະນຸຍາດຕັດຄຳໃນການປ້ອນກັບພໍ່ລ່າມ ກໍເບິ່ງປາກເຂົາເນາະ ໃຫ້ເຈົ້າບ່າວເຈົ້າສາວນີ້ເບິ່ງກ້ອງຫັ້ນແຫຼະເນາະ. ຢູ່ທາງຫຼັງເລີຍແມ່ນ ໃສ່ເຂົ້າໜ້ອຍໜຶ່ງພໍ່ລ່າມ ເຂົ້ານີ້ໃສ່ໜ້ອຍໜຶ່ງ ເຂົ້າ ໂອເຄ. ແມ່ນແລ້ວ ຢູ່ທາງຫຼັງ ຢູ່ກິນເລີຍພໍ່ລ່າມ ຢ່າມາຫຼັງເລີຍ ຢ່າມາຫຼັງເລີຍ ລະວັງ ລະວັງບາງຄັນ ເບິ່ງຂອບ ເບິ່ງຂອບ ທຸບເລີຍ ທຸບໃຫ້ມັນໃຫຍ່ ທຸບເລີຍ ບໍ່ທຸບໂລດ ທຸບໂລດ ບໍ່ທຸບໂລດ ທຸບໃຫ້ມັນໃຫຍ່ ທຸບໂລດ ແມ່ນ ທຸບແລ້ວ ຊ້າໆ ຄ່ອຍເຂົ້າຊ້າໆ ເຈົ້າບ່າວເຈົ້າສາວ ດຽວເບິ່ງກ້ອງເພິ່ນ ພໍ່ລ່າມ ເບິ່ງປາກເຈົ້າ ພໍ່ລ່າມ ເບິ່ງໄປ ໜຶ່ງ ສອງ ໜຶ່ງ ຄຸບໄວ້ແລ້ວ ພໍ່ລ່າມນີ້ ຕີພໍ່ລ່າມໄວ້ຫົດເອົາ ໃຫ້ເຈົ້າຫຍັບເຂົ້າຊິກ່ອນເນາະ ໃຫ້ເຈົ້າຫຍັບເຂົ້າຊິກ່ອນ ໃຫ້ເຈົ້າຫຍັບຫົດຊິກ່ອນເນາະ. ຫຼັງຈາກຫຍັບຫົດແລ້ວ ຈຶ່ງໃຫ້ເຈົ້າບ່າວເຈົ້າສາວ ເປັນກ່ອນ ເອົາມັນຂຶ້ນເດ້ ເອົາມັນຂຶ້ນ ອັນນີ້ບໍ່ຂຶ້ນ ເອົາອີກ ເອົາມັນຂຶ້ນ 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 ບັດນີ້ເຈົ້າສາວຫົດ ບັດນີ້ ເອົາຫົດເຈົ້າສາວເອີຍ ເອົາໃສ່ຫົດ. ເອົາໄວ້ກ່ອນ ເອົາເຈົ້າບ່າວເຈົ້າສາວຕຳ ຕຳເຈົ້າບ່າວໃຫ້ໜ່ອຍ ປຸງນ້ຳໃສ່ກ່ອນເນາະ ເອົາຫົວເຈົ້າບ່າວເຈົ້າສາວຕຳກັນເກົ້າເທື່ອ ຕຳລະອອກ ຕຳລະອອກ ບາດທີເກົ້າລະຄ້າງໄວ້ ຕຳໄປ ພໍ່ລ່າມເບິ່ງເຂົາເບິ່ງກ້ອງເພິ່ນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ຄ້າງໄວ້ເລີຍ ເກົ້າ ເທົ່າຍືນຜົວໜຶ່ງເມຍດຽວ ຜົວກະສ້າງ ເມຍກະໃຫ້ສາງ ຜົວກະໃຫ້ຮັ່ງ ເມຍກະໃຫ້ມີ ຜົວກະໃຫ້ຈົບ ເມຍກະໃຫ້ດີ ພາກັນໝັ້ນເຊີນປີດີເຊີນຄັ້ງ ໃຫ້ຍັງແຕ່ຄວາມສຸກຄວາມຈະເລີນ ສ້າງໃຫ້ລູກປຸກໃຈຂຶ້ນຮັ່ງມີ ເປັນດີຄຳຄູນ ຢູ່ສູ່ສ້າງໄປໜ້າ ກວ່າເກົ່າເລື່ອນຫຼັງພຸ້ນເທີ້ນ ສາທຸ ປະໄດ້ພະລາມ ອັນນີ້ຫັນໜ້າເຂົ້າໄດ້ບັດນີ້ ຫັນໜ້າເຂົ້າ ເຈົ້າສາວບໍ່ຢູ່ພຸ້ນ ເຂີຍມາຢູ່ພີ້ເດ້ບັດນີ້ໄດ໋ ຫັນໜ້າເຂົ້າໄດ້ ຕາມລຳດັບບັດນີ້ ເຂີຍມາຢູ່ພີ້ ເຈົ້າສາວມາຢູ່ພຸ້ນບັດນີ້ເນາະ ລຸກ ມາຕາມລຳດັບ ພາສາເຂົ້າສາຂວັນໃຊ່ໄໝເນາະ ສາແລ້ວ ພິທີຄ່ອຍສຳເລັດ ຄຳນີ້ຄຳວ່າໜ້າ ເຂົ້າໄປທາງໜ້າເນາະ ຫຼັງຈາກສາແລ້ວ ໃຫ້ພໍ່ລ່າມແມ່ລ່າມນີ້ມ້າງ ມ້າງໄຟ ເຈົ້າບ່າວເຈົ້າສາວຕັ້ງອົກຕັ້ງໃຈພະນົມມືຂຶ້ນເນາະ ນັ່ງມາກິນພັກຜ່ອນ ນັ່ງມາຄຸຍກັນ ເລື່ອງເນາະ ພະນົມມືຂຶ້ນເຈົ້າບ່າວເຈົ້າສາວເອີຍ ຈົບເດີ ສາທຸ ເພິ່ນວ່າມື້ນີ້ເປັນມື້ສັນວັນດີ ເປັນມື້ສີວັນຈົບ ເປັນມື້ຂອບວັນງາມ ເປັນມື້ຍາມວັນຊອບ ເປັນປະກອບວັນໄຊ ເປັນມື້ໄດ້ວັນເລກ ເປັນມື້ຖືກມຸງຄຸນໄຊພອນ ອັນປະເສີດ ຈະຕຸລະພອນສຳເລັດ ເກີດມີມາຮອດຍອດເປັນແລ້ວ ນັບວ່າໄດ້ເປັນຂວັນແກ້ວ ຂວັນຈິງ ຂວັນມິ່ງ ຂວັນຄຳ ຂວັນຄຸນ ຂວັນຄູ່ຫົວຜົວເມຍ ຊຸມເຈົ້າຈົ່ງບຸນໝາຍມີທັງເຈົ້າບ່າວ ສຸກສັນໃນເຈົ້າສາວ ທິບພາພອນ ຈຶ່ງໄດ້ເຊີນຊວນພໍ່ແມ່ເຖົ້າແກ່ ເຈົ້າໂຄດ ເຈົ້າກຶດ ລຸຕາ ພະລູກແກ້ວດອງສອງຊັ້ນ ມາເປັນສັກຂີພະຍານການທຳລາບາສີສາເກົ້າຄົນຂວັນເຊື້ອທັງສອງ ໃຫ້ເປັນຜົວຮັ່ງມີຜົວຈົບມີດີ ຜົວລ່ຳມີລວຍ ຜົວຄ້ຳມີຄູນ ພາກັນໝັ້ນເຊີນປີ ພາກັນດີເຊີນຄັ້ງ ພາຍັງແຕ່ຄວາມສຸກ ຄວາມຈະເລີນ ພາກັນກວ້າງ ພາກັນຂວາງ ຮັ່ງມີເປັນດີ ໃຫ້ພໍ່ແມ່ເຖົ້າແກ່ຕານາຍແກ້ວດອງສອງຊັ້ນ ເພິ່ງພາອາໄສ ນຳກັນໄປຈົນສຸດຊົ່ວຊີວັງ ສ່ວນຕົວເຈົ້າກໍມີແຕ່ຄວາມສຸກຄວາມຈະເລີນ ສືບສ້າງໄປໜ້າກວ່າເກົ່າ ລື່ນຫຼັງສ່ຳນີ້ ຈຶ່ງມອບເກົ້າສາຂວັນຮັບໄວ້ໃຫ້ເທີນ ສາທຸ ໂອກາດຕໍ່ໄປກໍເປັນໜ້າທີ່ຂອງພໍ່ລ່າມແມ່ລ່າມເດ້ ມາປົດປາກກ່ຽວຝ້າຍຊະກ່ອນ ພໍ່ລ່າມແມ່ລ່າມ. ອັນນີ້ຈະຫາວັນສັນຄືກັນນີ້ ແຕ່ກ່ຽວໄວ້ໃສ່ກັນນະ. ອັນນີ້ນະ ເຄີຍນີ້ ເຄີຍເວລາ ເຄີຍງານໃສ່ໃຫຍ່ກັນຕົວນັ້ນນະ ຂ້ອຍບໍ່ໃສ່.